ເມືອໄປ. ຄັນວ່າເກົ້າເສົາແລ້ວ ເຮົາຊິບອກອ້າຍເພິ່ນຕອນແລງ ໂດຍ ໃຫ້ເພິ່ນລົງມື ຖ້າວ່າເພິ່ນແລ້ວມື້ໃດກະໃຫ້ເພິ່ນແກ່ມາກອງໄວ້ໃຫ້ຢູ່ນີ້. ໂດຍ ໂດຍ ໂດຍ. ແລ້ວກະ ເຮົາຈັ່ງມາຄຸຍລາຄາກັນ. ລາຄາເດີມນັ້ນແຫຼະ 500 ຈັ່ງມາຈ່າຍເພິ່ນວ່າຊັ້ນເນາະ. ເອີ ໃຫ້ເພິ່ນເອົາເສົາມາກອງໄວ້ ແລ້ວເຮົາກໍເອົາເງິນມາຈ່າຍເພິ່ນບາດນີ້. ໂດຍ ຖ້າວ່າເພິ່ນ ສົມມຸດວ່າເພິ່ນໄດ້ມາໄວ ເພິ່ນໄດ້ມາໄວສີ່ຫ້າມື້ນີ້ກະໄດ້ແລ້ວບໍ່? ໄດ້ ເງິນນະບໍ່? ເອີ ຍັງ ຍັງ ປະມານອາທິດໜ້າ. ເອີ. ໃຫ້ຢູ່ຫວັງກິນ ສູບໃສ່ກະຕິກ. ເພິ່ນວ່າຕັກໃສ່ໂອ່ງໄວ້ ແລ້ວກະເອົາຫຍັງວະ ເຄີຍເຫັນບໍ່ ກ້ອນອັນນັ້ນນະ ກ້ອນຫຍັງວະ ກ້ອນສົ້ມຫັ້ນນະ. ເອີ ເອີ ເຄີຍເຫັນ ເພິ່ນເອົາກ້ອນສົ້ມ ເອົາກ້ອນສົ້ມມາແຊ່ ເອີ ມາແຊ່ ເອີ ແຊ່ໃຫ້ປະມານ 5 ນາທີບໍ່ ຮອດບໍ່ບຸເນາະ. ແຊ່ປະແລ້ວໃຫ້ມັນ ແຊ່ໄວ້ປະມານ 5 ນາທີ ແລ້ວເອົາຂຶ້ນມາ ແລ້ວກະກິນໄດ້. ເອົາໄປຕົ້ມກ່ອນ ເອົາໄປຕົ້ມກ່ອນຈັ່ງກິນ. ໂອ້ ເຈົ້າປວດຟັນນີ້ ລອງເອົາເກືອຖູເຊົ້າແລງ ເຊົ້າແລງ ບາງເທື່ອມັນດີ ມັນຊິໄປ ຊິວ່າຈັ່ງໃດແຫຼະ ເອີ ມັນອາດ ມັນໄປຮັກສາຮາກມັນເນາະ. ເອີ ບໍ່ ກໍລອງເບິ່ງ ເອີ ລອງເບິ່ງ ເຮັດລອງເບິ່ງແຫຼະ. ເອີ ລອງຕາມແມ່ເພິ່ນວ່າ ເອົາອັນນີ້ແຫຼະ. ສະບາຍດີພໍ່ແມ່ປ້າລຸງເບິດສູ່ຜູ້ສູ່ຄົນ ສະຫວັດດີຄັບ ພໍ່ແມ່ພີ່ນ້ອງທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ຕອນຄ່ຳຕອນແລງຕອນເຢັນ. ມື້ນີ້ມາຫາອ້າຍທອງໃໝ່ເດີພໍ່ແມ່ພີ່ນ້ອງ ເປັນວັນທີ 17 17 ເດືອນຫຍັງລະ ເດືອນ 4 ເດືອນ 4 ເດືອນ 4 ສາກົນເນາະ ເດືອນ 4 ສາກົນ ເມສານັ້ນແຫຼະເນາະ. ບໍ່ແມ່ນພຶດສະພາ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ກະມາຢ້ຽມຢາມຖາມຂ່າວ ຄືຊ່ວງເຊົ້ານີ້ບ່າວນົງກໍໄປຫານ້ອງເຕີນເນາະ ນ້ອງເຕີນ ໄປຫານ້ອງເຕີນໃນຊ່ວງເຊົ້າກັບນ້ອງລອຍ. ພໍດີຖ່າຍໄດ້ສອງຄລິບ ພໍດີເອື້ອຍທີ່ຢູ່ໂຮງບານເພິ່ນໂທຫາວ່າ ຄຸນພໍ່ອອກຈາກໂຮງບານ. ບ່າວນົງກໍເລີຍກັບໄປຫາເພິ່ນ ກັບໄປຫາເພິ່ນອີກ. ໂທຫາບ່າວນົງ ເອີ ໂທຫາບ່າວບາງ ໃຫ້ບ່າວບາງໄປຮັບໃຫ້ ເພາະວ່າບ່າວບາງມີລົດຊາເລ້ງນະ ພໍ່ແມ່ພີ່ນ້ອງ. ຈັ່ງໃດກໍຂໍຂອບຂອບໃຈພໍ່ແມ່ພີ່ນ້ອງທີ່ໃຫ້ກຳລັງໃຈທຸກຄລິບ ເພິ່ນເອີ່ຍໃສ່ອວຍພອນໃຫ້ພໍ່ບ່າວນົງຫາຍດີຈາກພະຍາດໂລຄານະ. ຄົນເຮົາເກີດມາໜີບໍ່ພົ້ນກໍຄືເກີດແກ່ເຈັບຕາຍສີ່ຢ່າງ ພໍ່ແມ່ພີ່ນ້ອງ. ເປັນຈັ່ງໃດກະໜີບໍ່ພົ້ນ ເພິ່ນວ່າເນາະ. ເກີດແລ້ວກໍຕ້ອງເຈັບ ແມ່ນບໍ່ພໍ່ແມ່ພີ່ນ້ອງ? ຕ້ອງເກີດມາແລ້ວກໍຕ້ອງເຈັບ ເຈັບແລ້ວກໍຕ້ອງຊັ້ນແຫຼະພໍ່ແມ່ພີ່ນ້ອງເນາະ. ແຕ່ວ່າຈັ່ງໃດເຮົາກະສູ້ຊົນທົນເອົາ ຊ່ວງເຮົາມີຊີວິດ. ບ່າວນົງກະ ເຊົ້ານີ້ພໍດີແບບຖ່າຍໄດ້ສອງຄລິບ ກໍໄດ້ແລ່ນໄປຫາ ໄປຮັບພໍ່ນັ້ນແຫຼະ. ແຕ່ກໍບໍ່ທັນ ບ່າວບາງເພິ່ນຢູ່ໃກ້ກວ່າ. ບ່າວນົງກໍໂທຫາບ່າວບາງ ພໍດີເອື້ອຍເພິ່ນໂທຫານະ ໂທຫາມາຮັບພໍ່ເດີ. ພໍດີຊ່ວງເຊົ້ານັ້ນທ່ານໝໍເພິ່ນຍັງບໍ່ທັນປະຊຸມ ພໍບ່າວນົງອອກຈາກໂຮງບານແລ້ວ ເພິ່ນວ່າໃຫ້ພໍ່ອອກໄດ້ນະ ເພາະວ່າຢູ່ໃນຫ້ອງນະ ຄົນອອກໄປເບິດເລີຍ ຄົນທີ່ຢູ່ນຳກັນ ຄົນທີ່ມານອນໂຮງບານນຳກັນ ອອກກັບບ້ານເບິດເລີຍ ເພິ່ນໃຫ້ກັບບ້ານເບິດເລີຍ ອາການດີຂຶ້ນຫຼາຍ. ຍັງວ່າຢູ່ໃນໂຮງບານນັ້ນ ບ່າວນົງບໍ່ເຄີຍເຈີພີ່ສາວເກືອບ 10 ກວ່າປີ ພີ່ສາວຕ່າງແມ່ ໄປເຈີກັນຢູ່ໃນໂຮງບານ ຍັງວ່າບັງເອີນນີ້ແຫຼະ ໂອ້ຍ ບັງເອີນນີ້ແຫຼະ ຍັງວ່າບໍ່ໄດ້ພໍ້ກັນ 10 ກວ່າປີ ພີ່ນ້ອງ 10 ປີ ຫານິ້ວຫາເທື່ອ. ຕັ້ງແຕ່ບ່າວນົງອອກຈາກບ້ານບໍ່ໄດ້ເຫັນໜ້າກັນເລີຍ ພັດມາເຫັນເທື່ອນີ້ ໂອ້ ຖືວ່າແບບດີໃຈ ພີ່ນ້ອງ ເພິ່ນກໍບໍ່ປະບໍ່ລືມເຮົາ ເຮົາກໍບໍ່ໄດ້ລືມເພິ່ນ ພີ່ນ້ອງ. ຕ່າງແຕ່ວ່າຈັກເຮົາຊິໄປຫາເຂົາຢູ່ໃສ ແຕ່ວ່າມາພໍ້ກັນຢູ່ໂຮງບານ ພີ່ນ້ອງ ນີ້ແຫຼະ ບັງເອີນເນາະ ບຸນວາສະໜາ ເພິ່ນເຫັນພໍ່ບ່າວນົງ ເພິ່ນກໍລຽກພໍ່ຄືເກົ່າ ພີ່ນ້ອງ. ເພາະວ່າແມ່ຂອງເພິ່ນກໍມາຢູ່ນຳກັນກັບພໍ່ບ່າວນົງກໍເກືອບ 10 ກວ່າປີເນາະ ຫຼັງຈາກທີ່ຈະໄດ້ຄົນນີ້ນະ. ໄປໆ ພີ່ນ້ອງ ມື້ນີ້ມາຫາ ເຮືອນອ້າຍທອງໄໝ. ນີ້ບັນຍາກາດ ບັນຍາກາດຕອນແລງ. ມານີ້ກໍມາຖາມກ່ຽວກັບນີ້ແຫຼະພີ່ນ້ອງ. ເຕ້ຍ ມານີ້ ບໍ່ຕ້ອງ ລູກສາວບໍ່ນີ້? ເອີ ລູກສາວ. ສະຫວັດດີຄ່ະ. ສະຫວັດດີລູກ. ສະບາຍດີ. ສະບາຍດີ. ນົບມືກ່ອນ ນົບມືກ່ອນ. ເອີ ນ້ອງມາໃໝ່. ຫາກໍມາຢູ່ນຳພໍ່ມື້ນີ້ແຫຼະ. ຫາກຄິດວ່າມີແຕ່ອ້າຍຫຳນ້ອຍ ມີອີ່ຫຼ້ານຳບັດນີ້. ເອີ ເອົາມາຢູ່ນຳເລີຍບໍ່? ມາຢູ່ນຳແມ່ເລີຍບໍ່? ແມ່ນ ຢູ່ເລີຍ. ເອີ ປັນນ້ອງກິນນຳແດ່ເດີ. ໂດຍ. ດຽວເພິ່ນກໍຮູ້ດອກ. ເດີ ສະບາຍດີອ້າຍ. ສະບາຍດີ. ເດີ ສະບາຍດີຕອນແລງໆ. ຈັ່ງໃດລະລໍ້ເຮົາ? ໂອ້ ແປງໃໝ່ເລີຍບໍ່ບາດນີ້? ຍົກເອົາລໍ້ໂຕເກົ່າມາໃສ່ໂຕນີ້. ເອີ ແລ້ວກະຍົກແຕ່ລໍ້ຫັ້ນແຫຼະມາໃສ່. ເອີ ມັນກໍໃສ່ໄດ້ເລີຍເນາະ. ມັນກໍໃສ່ໄດ້ເລີຍ ກໍແຂງແຮງເລີຍຢູ່. ມັນກໍໄດ້ ມັນກໍເຈາະໃສ່ ກະດຽວຫັນເອົານັອດໂຕນັ້ນແຫຼະມາຈັບໂຕນີ້ກໍໄດ້. ເອີ ເພາະວ່າ ນັອດໂຕເກົ່າມັນຫັ້ນ ມັນມີໂຕເມຍຈັບ. ເອີ ມີໂຕເມຍຈັບຢູ່ນີ້ ເນາະ. ແມ່ນແຫຼະ ໂຕນີ້ບໍ່ມີ. ບາດນັອດໂຕນີ້ພັດບໍ່ມີ. ມັນບໍ່ມີ ແລ້ວກໍເອົານັອດໂຕນັ້ນມາໝູນເຂົ້າເລີຍ. ເຮົາກໍເອົາອັນແກະລໍ້ອອກ. ເອີ ແຕ່ວ່າມັນກໍຍັງໂຄງເຄງນີ້ເດ້ ພີ່ນ້ອງ ກໍຖືວ່າ ເພາະວ່າເຮັດຈັ່ງຊີ້ບໍ່ເປັນຫຍັງ ຖ້າດຶງອອກມານີ້ບໍ່ໄດ້. ບໍ່ໄດ້. ເພາະວ່າເຮົາໝູນຈັ່ງຊີ້ເດ້. ເຮົາຖ້າຈະໝູນຕົງ. ເອີ ແໜ້ນເນາະ. ເຂົ້າໄດ້ ເຂົ້າກັນເສີຍເນາະ ໂຕນີ້ເນາະ. ແປງໃໝ່ແຫຼະ ແປງໃໝ່. ແຕ່ສີຮູມັນ ເພາະວ່າຮູໂຕນີ້ຫັ້ນນ້ອຍ. ໂອ້ ຮູເຫຼັກໂຕນີ້ຫັ້ນມັນນ້ອຍ ບັດໂຄຍໂຕນີ້ພັດໃຫຍ່. ໂອ້ ເຮົາກໍເອົາ ສະຫວ່ານບໍ່? ເອົາເຫຼັກສີນີ້ແຫຼະຖູ. ໂອ້ ຖູໄປເລີຍໆ. ມັນກໍລື່ນກັນບໍ່ຫຼາຍດອກ ລື່ນກັນໜ້ອຍດຽວ. ເຊັນກວ່າໆເນາະ ໜ້ອຍໜຶ່ງ. ເຊັນກວ່າໆນີ້ແຫຼະ. ຖູແລ້ວກໍຫັນເຂົ້າບາດນີ້. ສຸດຍອດອີ່ຫຼີຊັ້ນ ເພິ່ນກໍຍອມຮັບຢູ່ ເພາະວ່າເພິ່ນກໍມີຫົວຄິດປະດິດສ້າງ ເອີ້ນວ່າແກ້ໄຂບັນຫາຕະຫຼອດນະ. ທຸກບັນຫາມີທາງອອກເພິ່ນວ່າ. ເອີ ມາແລ້ວກໍໃຊ້ໄດ້ ບາດນີ້ແຂງແຮງ ບາດນີ້ບໍ່ຢ້ານເປແລ້ວບາດ. ເອີ ໂຕນີ້ຫຼຸດເນາະ ອີຫຍັງອັນນີ້ມັນ ເອີ ໂຕນີ້ບໍ່? ເອີ ໃສ່ທາງໃນເນາະໂຕນີ້. ເອີ ພີ້ເດ້. ແມ່ນບໍ່? ແມ່ນແຫຼະ. ແມ່ນໆ. ເອີ ອ້າຍຫຳນ້ອຍແປງລົດໃຫ້ພໍ່ອີກບໍ່? ເອີ ຈ໊ະເອ ຈ໊ະເອ ບໍ່ຈະນຳເລີຍ. ນີ້ເດ້ ໄປເປັນເນາະ ເພິ່ນກໍຍັງວ່າຂະໜາດເພິ່ນບໍ່ຄົບເກືອບ 32 ສ່ຳກັບຄົນຄົບ 32 ອັນເພິ່ນເຮັດນີ້ ຖືວ່າສຸດຍອດອີ່ຫຼີ. ບາງຄົນນີ້ກໍທໍ້ແທ້ກັບບັນຫາ ແຕ່ວ່າອ້າຍເພິ່ນນີ້ບໍ່ມີຄຳວ່າທໍ້ແທ້ ສູ້ຊົນ. ໂອ້ ແຂງແຮງ ແຕ່ວ່າຈັ່ງໃດລໍ້ເຮົາກໍໄດ້ສັ່ງມາຄືເກົ່າແຫຼະ ກໍດີເນາະ ສັ່ງໄວ້ ໂຕນີ້ເພກໍເອົາໂຕນັ້ນໃສ່. ແຕ່ວ່າແນ່ນອນວ່າໂຕນີ້ມັນກໍບໍ່ ມັນບໍ່ອັນນີ້ແລ້ວ ພີ່ນ້ອງນີ້ ເອົາໂຕໃໝ່ ເອົາໂຕໃໝ່ໃສ່ເລີຍ ໂຕນີ້ກໍເອົາໄວ້ເນາະ. ເອົາໄປ ອັນນັ້ນ ຫາບເອົາລູກ. ໂອ້ ເຊົ້ານີ້ ມັນກໍມາຮອດ ບໍ່? ເຊົ້ານີ້ ເອີ ຂີ່ລົດ ມາດູໃຫ້ລົງນະ ຂີ່ລົດໃຫຍ່ ຂີ່ລົດໃຫຍ່ໄປບໍ່? ໂອ້ ຂີ່ລົດໃຫຍ່ນຳເຂົາໄປ ເຮົາ ບັດຂີ່ລົດໃຫຍ່ໄປນຳເຂົາ. ເອີ ໄປແລ້ວ ເພິ່ນກໍຊິນັ່ງນີ້ໄດ໋ ໄປພີ່ນ້ອງເອີຍ. ເອີ ເອີ ຄັກໆໆ ແຂງແຮງ ແຂງທົນ ແຂງແຮງ ພໍ່ພີ່ນ້ອງ. ລູກສາວຫຼ້າເພິ່ນມາຢູ່ນຳແລ້ວ ມາຢູ່ນຳພໍ່ເດີ ຫຼອຍເດີ ເດີອີ່ຫຼ້າ ໄດ້ຍິນບໍ່? ມາຢູ່ນຳພໍ່ເດີ. ໂດຍ ໂດຍ. ເອີ ຢ່າແກລ້ງຫົວຕິ ພໍ່ເສຍໃຈເດ້. ຄັນຂ້ອຍເປັນພໍ່ນີ້ເສຍໃຈເດ້ ລູກແກລ້ງຫົວນີ້. ຢູ່ນຳພໍ່ເດີ ໂອເຄ? ໂດຍ. ເອີ ເນາະ ບັກຫຳນ້ອຍເນາະ. ຢູ່ປະຈຳແລ້ວວ່ານ້ອຍ ຢູ່ເລີຍ ແຕ່ອັນນີ້ແຫຼະ ຈັກໜ້ອຍເຂົາເປີດໂຮງຮຽນ ໄປອີກ ປິດຮຽນຈັ່ງມາເນາະ. ສະແດງວ່າປິດພາກຮຽນ ປິດສົງການ ປິດສົງການອັນນີ້. ເພິ່ນກໍເລີຍມາ. ດີລະ ດີລະ. ເມືອກໍໄດ້ຖ່ານນຳແມ່ປ້າມາ. ປ້າເພິ່ນເອົາຖ່ານໃຫ້ສອງສອບ ຢ່າໃຫ້ມັນຕິດລົບ. ໄປແມ່ ກໍໄດ້ເຂົ້າສານດອກ. ເພິ່ນເອົາເຂົ້າສານໃຫ້. ໂອ້ ນ້ຳບາດານໃຊ້ໄດ້ປົກກະຕິແລ້ວເນາະ. ໃຊ້ໄດ້ປົກກະຕິແລ້ວບາດ. ໃຫ້ນ້ອງກິນນຳແດ່. ໄປເປັນນະ ເປັນຈັ່ງໃດເລື່ອງເສົາເຮົາ? ເລື່ອງເສົາເຮົານະ ມີແລ້ວບໍ່? ມີ. ໂອ້ ພ້ອມຮຽບຮ້ອຍ. ເພິ່ນພ້ອມຮຽບຮ້ອຍ ຖ້າວ່າເປັນໄມ້ ເຄື່ອງໄມ້ຫຍັງກະເພິ່ນກະພ້ອມ. ເຄື່ອງໄມ້ນີ້ເພິ່ນກະພ້ອມ ພ້ອມເບິດ. ໂອ້ ແຕ່ເຮົາກໍຍັງໃຫ້ຄຳຕອບເພິ່ນບໍ່ໄດ້. ໂດຍ ແຕ່ວ່າເສົານີ້ເອົາເດີ. ເອົາແລ້ວ ເອົາ ບອກເພິ່ນໂລດວ່າເອົາ. ອາທິດໜ້າປະມານນີ້ແຫຼະ. ເສົາລະ 500 ເນາະ. ດີ ຈັກແມັດກໍ? 4 ແມັດ 5 4 ແມັດ 5 ເນາະ. ແມ່ນ. ເພິ່ນໄດ້ຝັງເສົານຳບໍ່? ຍາມເຈົ້າ ຍາມປຸກນີ້ ຄິດວ່າຝັງດີບໍ່ ຫຼືບໍ່ຝັງ? ບໍ່ຝັງກະ ບໍ່ຝັງກະຢູ່ບໍ່? ຢູ່. ຢູ່ໄດ້. ກະຢ້ານ ເພາະວ່າແຖວບ້ານເຮົາມັນມີແຕ່ເຮືອນຕັ້ງຫຼາຍ ມັນບໍ່ມີເຮືອນ. ເຈົ້ານີ້ເຈົ້າ ຮະ? ເຈົ້ານີ້ ເຈົ້ານີ້ມາແລ້ວ ເປັນໜີ້ເພິ່ນໄວ້ແຕ່ປີແລ້ວນີ້. ເດືອນ 12 ຈັ່ງຈ່າຍ ເພິ່ນວ່າ. ຫ້ວຍ ບັດຮອດເດືອນ 12 ມາ ບໍ່ມີເງິນຈ່າຍເພິ່ນຕິບາດນີ້. ໃຫ້ນ້ອງກິນນ້ຳລະ. ມາໃຫ້ນ້ອງນຳລູກ. ຕົບນ້ອງຕິ. ໃຫ້ນ້ອງນຳໄວ້. ບໍ່ເອົາຫຼາຍດອກ ເອົາໝໍ້ລະໜ່ວຍລະໄດ໋ນີ້ ບອກເພິ່ນ. ອາໂກຍ ທີມລະທີມ ເພິ່ນກະໃຫ້ຈົບເທື່ອ ໃຫ້ໃໝ່ເວີຍ. ເອົາມາໃຫ້ນ້ອງໃໝ່ອີກ. ໄປເອົານຳເອື້ອຍຜົວ ລົງໄປເອົາດີໆ ລົງ ລົງ. ບັດໃຫ້ແລ້ວ ພໍແລ້ວ ພໍແລ້ວ ກໍບໍ່ພໍນຳເຮົາບາດນີ້. ໂຍນໃຫ້ ໂຍນໃຫ້. ສາດສອງຜືນ ກະໂຕກກະສາມໃບ ບອກເພິ່ນໃຫ້. ແລ້ວກະໝໍ້ກະ ເອົາມາ ເທິງໝໍ້ ຖ້ວຍເພິ່ນໃຫ້ ບໍ່ໄດ້ຕົກຢູ່ 5,000 ບາດ. ປາດໂທ້ ເດືອນ 12 ຈັ່ງຈ່າຍເພິ່ນວ່າ. ເດືອນ 12 ກໍຂ້ອຍບໍ່ມີເງິນໄດ໋ວ່າ. ບໍ່ມີເງິນເຈົ້າກໍເອົາໄວ້ໃຊ້ໂລດເພິ່ນວ່າ. ເດືອນ 12 ຈັ່ງຈ່າຍ ເພິ່ນບອກຄຳດຽວ. ເດືອນ 12 ປີໜ້າຊັ້ນ. ເດືອນ 12 ປີໜ້າ. ມັນມາຮອດແລ້ວບາດນີ້ ເຮີ້ຍ ເດືອນ 12 ແລ້ວບາດນີ້. ບອກເພິ່ນວ່າບໍ່ໄດ້ເດ້ນ້ອງເອີຍ. ອັນນີ້ເດືອນ ເອີ້ນອ້າຍ ເດືອນ 5 ເດືອນ 5 ແລ້ວ. ມາບອກເພິ່ນວ່າບໍ່ໄດ້ໄດ໋ບາດນີ້. ເພິ່ນກໍບໍ່ຖາມເລີຍ ເພິ່ນຖາມແຕ່ມື້ດຽວຫັ້ນ. ເພິ່ນເຄີຍມາແລ້ວບໍ່? ເພິ່ນວ່າໄດ້ເງິນແລ້ວບໍ່ ເພິ່ນວ່າ ຍັງບໍ່ທັນໄດ້ແລ້ວ. ໂອ້ຍ ເພິ່ນຊິຮູ້ວ່າເຮົາຊ່ອຍເຫຼືອນີ້ ເພິ່ນແຮ່ງຊິມາດຸແລ້ວເທື່ອໜ້າ. ຈັກແຫຼະເຮີ້ຍ. ເພິ່ນຍັງບໍ່ທັນຮູ້ຄືກັນແຫຼະ ນີ້ກໍໄດ້. ຢ່າເພິ່ນ ເອົາໄວ້ມື້ໜ້າມື້ໃນ. ເຮົາກໍບອກວ່າເພິ່ນຍັງບໍ່ທັນໄດ້. ໂອ້ 5,000 ບາດກໍຫຼາຍເດ້. ຫ້ວຍ ກໍຫຼາຍແລ້ວ ຄັນຖ້າເຮົາແຮງຫຼາຍແລ້ວ. ບໍ່ມີປັນຍາຫາໃຊ້ໝູ່ພຸ້ນແຫຼະ ສະພາບຕົວນີ້ກໍໄດ້. ວຽກນີ້ຖ້າເຮົາບໍ່ເອົາກໍເພິ່ນກໍໂຍນໃຫ້ ໂຍນໃຫ້ເລີຍໄດ໋. ເພິ່ນໂຍນໃຫ້ຈົນເພິ່ນພໍເພິ່ນແຫຼະ. ຫາກເຮົາກໍເຮັດໄດ້ ໝູ່ໂຍນໃຫ້ແລ້ວກໍຈຳເປັນແຫຼະບາດນີ້. ເຮົາກໍບໍ່ເອົາແລ້ວເທື່ອໜ້າ ບໍ່ຕ້ອງເອົາມັນ. ບໍ່ເອົາເລີຍແຫຼະ. ບໍ່ມີໃຊ້ເພິ່ນແລ້ວກໍບອກເພິ່ນບໍ່ໄດ້ເອົາ. ເອົາ ໄປພີ່ນ້ອງ ກະຢ່າເພິ່ນ ຄ່ອຍໃຊ້ຄ່ອຍອັນນັ້ນໄປ. ເພິ່ນກໍຖາມແຕ່ເທື່ອດຽວຫັ້ນດອກ ຕັ້ງແຕ່ເດືອນ 12 ພຸ້ນດອກ ແຕ່ຈົນຖ້າດຽວນີ້ຍັງບໍ່ທັນ ເຈີກັບວຽດຊູຊີຢູ່ແລ້ວ. ບໍ່ເອົາກໍໃຫ້ນະດຽວນີ້ ຢ່າໃຫ້ເຮົາເປັນໜີ້. ເອົາ ມື້ໜ້າຊິມາປ່ຽນຕີນລໍ້ໃຫ້ພີ່ນ້ອງ ອີກປະມານ 5 ມື້ປະມານນີ້ແຫຼະ ເພື່ອຊິມາແຕ່ອັນນີ້. ເປັນຈັ່ງຊີ້ເນາະ. ມັນຕ້ອງຂັນຕົວນີ້ບໍ່? ຫຼືດຶງຕົວນີ້ຂຶ້ນ? ໂອ້ ນີ້ເນາະ. ຫັນເອົາອອກ ເຮົາກໍຫັນນັອດຕົວນີ້ອອກ ກໍຖອດອອກໄດ້ເລີຍ. ຫັນລົງອີກເນາະ ນີ້ມັນເຫຼີງໂພດ. ຫັນເຮົາຫັນລົງອີກ ມັນແໜ້ນນະ ມັນບໍ່ເປັນ ເວລາເຮົາ ມັນບໍ່ເປັນຈັ່ງຊີ້ເນາະ. ມັນງໍຍາກ ເວລາເຮົາຊິໄວ້ນະ ມັນບໍ່ຢາກປິ່ນ ມັນຢາກຜືດ ຄັນເຮົາຫັນລົງອີກນະ. ໂອ້ ເພາະວ່າມັນບໍ່ແມ່ນລູກບີເນາະ. ຄັນເຂົາໃສ່ລູກບີຄັກຢູ່ເນາະ. ອັນນີ້ບໍ່ແມ່ນລູກບີ ເຂົາສວມໃສ່ຊື່ໆ. ມັນກະບີ ແຕ່ມັນເປັນບີ ເປັນບີບໍ່ຕິດກັບ ອັນນີ້ມັນເປັນບີບໍ່ຕິດກັບໂຄຍມັນຫັ້ນນະ. ມັນເປັນອັນ ອັນນີ້ແຫຼະໜ່ວຍບີມັນນະ. ມັນມີສອງໜ່ວຍ. ໜ່ວຍໜຶ່ງນະຢູ່ທາງລຸ່ມ ໜ່ວຍໜຶ່ງນະຢູ່ທາງເທິງນີ້ ບີມັນ. ມັນບໍ່ຄືແບບນັ້ນເດ້. ແບບນັ້ນມັນຄັກ ມັນເປັນລໍ້ແບບອັນນັ້ນເລີຍ. ຂອງໄທເລີຍເນາະ. ຕົວນັ້ນຊິແພງເດ້ ຕົວນັ້ນແພງ ຕົວນີ້ມັນ ຄັນເຮົາຫັນນັອດຕົວນີ້ລົງແໜ້ນນີ້ ມັນກໍຊິແໜ້ນ ເວລາເຮົາລ້ຽວນະ ມັນກໍຈະບໍ່ຕິງ ບໍ່ຕິງໄວຕົວນີ້ນະ. ຢ້ານແຕ່ຕົວນີ້ໄປອີກແລ້ວບາດນີ້ ຄືຊິບໍ່ດອກ ມັນນ້ອຍເນາະ ມັນແຂງແຮງ. ມັນແຂງແຮງໄປພີ່ນ້ອງ. ຕິໂທ ຄັກໆໆ. ຈັກຕົວໃດລະຊິໄປກ່ອນເນາະ ເນາະ ບາດນີ້ ຈັ່ງວ່າເດີ ຖ້າມາລຸ້ນນຳກັນ ຈັກຕົວໃດຊິໄປກ່ອນ. ຕົວໃດຂີ້ໝ້ຽງຂຶ້ນກ່ອນກໍຕົວນັ້ນລະຊິໄປກ່ອນ. ມັນເປັນເຫຼັກເດ້ເນາະ. ຂີ້ໝ້ຽງຈັບກໍດີເດ້ ຈັບງ່າຍພ້ອມ. ຄັນຊິຫຼຸດແລ້ວຂີ້ໝ້ຽງມັນຈັບໂລດ. ພວກອັນນີ້ ມັນເປັນເຫຼັກ ມັນບໍ່ຄືສະແຕນເລດ. ອັນໂຕອັນສັ່ງມາໃໝ່ນະ ເປັນລໍ້ເລີຍບໍ່ ຫຼືວ່າເປັນແຕ່ລໍ້? ເອີ ເປັນລໍ້ເລີຍ. ອັນນີ້ໂຄຍຂອງຕົວໃດ? ໂຄຍຂອງມັນເອງ. ໂຄຍຂອງມັນເອງ. ໂອ້ ຕົວນັ້ນບໍ່ໄດ້ແກະເນາະ. ເອີ ບໍ່ ເຮົາບໍ່ໄດ້ແກະ ເພາະວ່າມັນບີມັນຄົນລະແນວ. ເອີ ເອີ ເອີ. ຕົວນັ້ນເປັນບີວົງນ້ອຍແບບນີ້ ລໍ້ຕົວນັ້ນນະ. ພັດລໍ້ຕົວນີ້ພັດເປັນບີຢູ່ກັບຖ້ວຍເລີຍ. ເອີ ເປັນບີຖ້ວຍເນາະ. ເອີ ບີຖ້ວຍລົດຖີບເກົ່າ. ບາດນີ້ເຮົາຊິແກະມາໃສ່ຕົວນີ້ນັ້ນ ມັນ ມັນຍາກ. ມັນຊິບໍ່ເຂົ້າກັນ. ມັນຊິບໍ່ເຂົ້າກັນ. ເພາະວ່າຕົວນີ້ມັນພັດມີແນວລັອກຖ້ວຍບີມັນຕົວນີ້. ໂອ້. ພັດຕົວນັ້ນມັນພັດເປັນລູກປືນວົງ. ແລ້ວເຮົາລະບໍ່ກ້າແກະ. ຢ້ານປະກອບມັນຊິບໍ່ເຂົ້າກັນ. ແມ່ນຢູ່. ມັນຊິເສຍຫາຍ. ເຮົາກໍເລີຍບໍ່ກ້າແກະ. ໂອ້ ຄືເປັນນ້ຳໝ່ອງນີ້ເນາະ. ຢ້ານແຕ່ຂີ້ໝ້ຽງ ພວກໝ່ອງນ້ຳຈັບດີ ຂີ້ໝ້ຽງຂຶ້ນແລ້ວໄດ໋ນີ້. ຢ້ານແຕ່ເຫຼັກນີ້ແຫຼະໄປກ່ອນ ຕາມເບິ່ງນີ້. ກິນດີໆ ກັນຊິກິນຫັ້ນ. ເພາະວ່າຫຍັງມັນ ເຂົາເອົາສີເຄືອບໃສ່ໄປນະ. ເອີ ເອົາສີເຄືອບໃສ່. ມີແມ່ຜູ້ໜຶ່ງເພິ່ນກໍວ່າຊິຊື້ໃຫ້ຢູ່ ກໍເລີຍແມ່ເພິ່ນຊື້ໃຫ້ກ່ອນ. ຕົວນັ້ນກໍປະມານ 500 ບາດ. ໂອ້ຍ ຄືຊິຖືກກວ່າຕົວນີ້ຢູ່ ແຮ່ງຊິບໍ່ທົນແລ້ວ 500 ບາດ. ເອີ 1000 ບາດ 5000 ບາດ. 5000 ບາດ ກະຕົວນີ້ 4000 5000 ຈາກຕ່າງປະເທດ ມັນກະຊິຖືກຢູ່. ມັນຖືກສຳລັບເຂົາ ແຕ່ຢູ່ບ້ານເຮົານີ້ ໂອ້ຍ ແພງເດ້. 5000 ຢູ່ຕ່າງປະເທດ ເພື່ອເຂົາເສຍພາສີກໍ 6-7000 ຄື ເອົາໂກ້ຍ ບໍ່ໃຫ້ຜູ້ນີ້ ສຸດຍອດເນາະ. ຕຶງຢູ່ເດ້ເຈົ້ານີ້ ໂອກາດໃຫ້ໜ້ອຍ. ເອີ ນີ້ແຫຼະ ແລ່ນລົ້ມທັງແຮງກໍບໍ່ໃຫ້ ສ່ຳໃດສ່ຳໜຶ່ງ ກະເຊື່ອໝໍກໍສົມຄວນເຕີບຢູ່. ໝໍກໍໄດ້ ເຈັບສ່ຳໃດສ່ຳໜຶ່ງ ໝໍກໍບໍ່ໃຫ້ດອກໝໍນີ້. ແບບນີ້ແຫຼະຈັ່ງທົນດີ. ເຂັ້ມກິນດີ ໃຫ້ບໍ່ເຂັ້ມແຫຼະເພິ່ນ ເພິ່ນກິນບໍ່ເບິດເດ້. ເຂັ້ມ ນະ ເພິ່ນກໍວ່າຊິຊື້ໃຫ້ ແຕ່ວ່າເພິ່ນຢູ່ຕ່າງປະເທດ ຈັກຊິສົ່ງມາຈັ່ງໃດ. ຂ້ອຍກໍບໍ່ເຄີຍຮັບເຄື່ອງຈາກຕ່າງປະເທດ ເຄີຍຮັບແຕ່ໄທລາວຫັ້ນນະ. ຕ່າງປະເທດເດ້ລາວ ຫ້ວຍ ກໍຮັບບໍ່ເປັນຄືກັນ. ຈັກແຫຼະເນາະ ເຮົາກໍບໍ່ເຄີຍຈັກເທື່ອ. ຂ້ອຍກໍບໍ່ເຄີຍຄືກັນ. ບ້ານນອກບ້ານນາຄືເຮົານີ້ ຍັງບໍ່ໄດ້ຍິນຄັກ. ແຕ່ກ່ອນນະ ຂ້ອຍເຄີຍແຕ່ຮັບເຄື່ອງແຕ່ຈາກ ໄກສຸດນີ້ເຢຍລະມັນບໍ? ເອີ ສ່ຳນັ້ນແຫຼະ ກັບລາວໄທນີ້ແຫຼະ ສ່ຳນີ້ແຫຼະ. ເອີ ເພາະວ່າບໍ່ແມ່ນເຄື່ອງອັນນັ້ນ ແບບວ່າເປັນເຄື່ອງພັດສະດຸຫັ້ນນະ. ເອີ ແບບເພິ່ນຊື້ມາແລ້ວເພິ່ນຝາກມາຕ່າງປະເທດນະບໍ່ເຄີຍ. ສະໄໝຍາຄູນະເຄີຍ ແຕ່ວ່າເຮົາຕອນນັ້ນ ເອີ້ນວ່າເຮົາຢູ່ໃນເມືອງ ໝ່ອງຢູ່ໝ່ອງອັນນີ້ມັນງ່າຍຫັ້ນນະ ທີ່ຢູ່ທີ່ນີ້ ເອີ ມັນໄປສະດວກ ທີ່ຢູ່ເຮົາກໍແນ່ນອນ. ອັນນີ້ຈັກຊິໄປເອົາຢູ່ໃສ ຢູ່ໃນເມືອງເຮົາກໍ ເມືອງຊົນກໍຊິຮອດບໍ່ບຸ ໄປສະນີເນາະ ອ້າຍຄຳແຫຼະ. ກໍເລີຍວ່າ ເອີ ອັນນີ້ຮັບບໍ່ເປັນເດີ ຈາກຕ່າງປະເທດ. ເພິ່ນວ່າຄັກກວ່ານີ້ຢູ່ ເຄື່ອງຕົວນະ. ມັນກໍຊິແນວມັນແຫຼະ ມັນກໍຊິຄັກກວ່າຕົວນີ້ແຫຼະ ເພາະວ່າມັນກະ ຄັນເວົ້າພື້ນເນາະ ມັນຢູ່ພຸ້ນ. ມັນເຄື່ອງໃຊ້ຂອງສອຍມັນກໍແຕກຕ່າງກັບ ເພິ່ນກໍວ່າເຄີຍດູແລຄົນພິການຄືກັນ ເພິ່ນກໍ ກໍເລີຍວ່າ ເອີ ລອງເບິ່ງວ່າ ເອົາທີ່ຢູ່ໃຫ້ເພິ່ນ ຖ້າເພິ່ນ ຖ້າເພິ່ນສົ່ງຮອດຈັ່ງຮອດ ບໍ່ຮອດກໍຈັກຊິຕົກໃສ. ມີຫຼາຍໆຄັນກໍດີເນາະ. ເອີ ກະດີແລ້ວ. ເອົ້າ ເອົາໄວ້ໃຊ້ ມັນຈະບໍ່ໄດ້ຊື້ຫຼາຍເທື່ອ. ເພື່ອຊິໂຕນີ້ເພກະ ໂອ້ຍ ໂຕນັ້ນກໍເອົາໄວ້ໃຊ້. ຄັນເວົ້າແທ້ກໍຫຼາຍຄັນກໍດີແຫຼະ. ບໍ່ແມ່ນ ບໍ່ຄືລົດຈັກໄດ໋ ຄັນລົດຈັກຫຼາຍຄັນກໍ ໂອ້ຍ ຕຽມແຕ່ນ້ຳມັນເຈົ້າແລ້ວ. ເອີ ຄັນໜຶ່ງກໍໄດ້. ຄັນໜຶ່ງເອົາໄວ້ໃຊ້ຢູ່ເຮືອນ ຄັນໜຶ່ງກໍເອົາໄວ້ໄປຫຼິ້ນນຳໝູ່ ແຕ່ມັນໂຍ່ງ່າຍເດ້. ໂຕນີ້ກໍເອົາໄວ້ໄປຫາໝູ່ ເອົາ ມັນເກົ່າ. ດົນໆໄປມັນລຸຍແລ້ວໂຕນີ້ ໂຕນີ້ມັນລຸຍ. ໃຫ້ເຂົາລົງມືເລີຍບໍ່ເສົານີ້? ລົງມືເລີຍ. ຄັນວ່າໃຫ້ລົງມືເລີຍ ເຮົາກໍຊິໄດ້ບອກເຂົາມື້ແລງ. ເອີ ໄດ້ ໄດ້ ໄດ້. ໂດຍ ໂດຍ ບອກເພິ່ນເລີຍ. ຖ້າວ່າແລ້ວມື້ໃດກະ ເກົ້າເສົາເດີ. ເກົ້າເສົາບໍ່? ແມ່ນ. ຫ້ອງນ້ຳບໍ່? ຮະ? ຫ້ອງນ້ຳ. ເກົ້າເສົາ. ຫ້ອງນີ້ແຫຼະ ຫ້ອງເຮືອນນີ້ແຫຼະ. ເມື່ອໄປ. ຄັນວ່າເກົ້າເສົາແລ້ວ ເຮົາຊິບອກອ້າຍເພິ່ນຕອນແລງ ໂດຍ ໃຫ້ເພິ່ນລົງມື ຖ້າວ່າເພິ່ນແລ້ວມື້ໃດກະໃຫ້ເພິ່ນແກ່ມາກອງໄວ້ໃຫ້ຢູ່ນີ້. ໂດຍ ໂດຍ ໂດຍ. ແລ້ວກະ ເຮົາຈັ່ງມາຄຸຍລາຄາກັນ. ລາຄາເດີມນັ້ນແຫຼະ 500 ຈັ່ງມາຈ່າຍເພິ່ນວ່າຊັ້ນເນາະ. ເອີ ໃຫ້ເພິ່ນເອົາເສົາມາກອງໄວ້ ແລ້ວເຮົາກໍເອົາເງິນມາຈ່າຍເພິ່ນບາດນີ້. ໂດຍ ຖ້າວ່າເພິ່ນ ສົມມຸດວ່າເພິ່ນໄດ້ມາໄວ ເພິ່ນໄດ້ມາໄວ 4-5 ມື້ນີ້ກະໄດ້ແລ້ວບໍ່? ໄດ້ ເງິນນະບໍ່? ເອີ ຍັງ ຍັງ ປະມານອາທິດໜ້າ. ເອີ ເຮົາກໍຊິໄດ້ບອກໃຫ້ເພິ່ນ ເອີ ຈະແຈ້ງລາຍລະອຽດ ເຮົາກໍບອກເພິ່ນວ່າອາທິດໜ້າເດີ ອ້າຍ ຊ້າສຸດ ຊ້າສຸດອາທິດໜ້າ. ອາທິດນີ້ບໍ່ໄດ້ບໍ່? ອາທິດນີ້ເບິດແລ້ວເດ້ນີ້. ກໍຊິເບິດແລ້ວເດ້ ວັນສຸກແລ້ວນີ້. ບໍ່ຍາກດອກ. ບໍ່ຫຼິ້ນລູກ ບໍ່ຫຼິ້ນ. ແຕ່ກະຖາມເພິ່ນນັ້ນແຫຼະ ເລື່ອງໝອກເລື່ອງໄມ້ໂຕນີ້ຫັ້ນ ເຮົາໃຊ້ໂຕໃດ ໂຕໃດໃຊ້ໄດ້ແດ່ຫັ້ນນະ. ໃຫ້ເພິ່ນຄິດໄລ່ໃຫ້ເລີຍເນາະ. ໃຫ້ເພິ່ນຄິດໄລ່ໃຫ້ເລີຍ. ຈັກໂຕ ຈັກໂຕແບບ ແມ່ນ ໄມ້ສ່ວນໃຫຍ່ມັນຫັ້ນ ເຮົາຈັ່ງໄດ້ມູນກັນໃຊ້ພ້ອມ. ເຮົາຈັ່ງບໍ່ໄດ້ຊື້ຫຼາຍ ຈັ່ງຊັ້ນແຫຼະ ກໍມັນຫັ້ນນາ. ແມ່ເພິ່ນກໍວ່າ ເອີ ດີແບບນັ້ນແຫຼະ ໃຫ້ເພິ່ນມູນເຄື່ອງເກົ່າໃຊ້ນຳ ມັນຈັ່ງບໍ່ໄດ້ຊື້ຫຼາຍໂຕ. ຄັນເຮົາຊື້ຫຼາຍແນວ ມັນກໍຊິງົບຫຼາຍ. ແມ່ນ. ແຮ່ງຊິຮອດຍາມຝົນເນາະ ມື້ນີ້ກໍສຽງຄຶມຄ່ຳຄຶມຄ່ຳແຫຼະ. ໄດ້ຍິນແຕ່ສຽງເນາະ. ເຮົາກໍ ຈັກຕົກໄປທາງໃດ ຢູ່ໃດວ່າມັນຊິຕົກບໍ່ ຄັນຕົກມານີ້ກໍຊິໄປຂໍເຂົ້າໃນພໍ່ແລ້ວມາຫວ່ານໄວ້ໃນນີ້ ເອີ ໃສ່ໜ້າໄວ້ວ່າໄດ໋. ແຕ່ວ່າທາງແກ້ງກອງນະຕົກແລ້ວ. ຂ້ອຍໄປທາງກອງ ເອີ ຕົກ. ຂ້ອຍຟ້າວມາແຖວສຸຍຫັ້ນນະ. ມັນເຢັນເນາະແຖວນັ້ນເນາະ. ມັນເຫັນເຂົ້າຂຽວໆ ມັນກໍຍ່ອງໃສ່ໂລດແລ້ວ ຜູ້ໃດນານກ່ຽວເຂົ້າ. ເອີ ແຕ່ວ່າທາງພຸ້ນກໍຕົກແລ້ວພີ່ນ້ອງ ຕາມເບິ່ງທາງພຸ້ນນີ້ ເອີ ຕົກແລ້ວທາງພຸ້ນ ແຖວເຂົາເຮັດນາພຸ້ນແຫຼະ ມັນມັກຕົກເນາະ. ເອີ ເຂົາກ່ຽວເຂົ້າແລ້ວ ແລ້ວເຮັດແຕ່ເຂົ້າເຈົ້າ. ເອີ ໃຄຢູ່ດອກຊັ້ນ ເຮັດແຕ່ເຂົ້າເຈົ້າຍັງບໍ່ສຸກວ່າ. ໄປພີ່ນ້ອງ ມື້ນີ້ກໍເລີຍມາຢ້ຽມເພິ່ນ ກະແມ່ເພິ່ນຢາກໃຫ້ມາເບິ່ງແຫຼະ ມາບອກມານີ້ແຫຼະ. ເອີ ກໍເລີຍວ່າໂອເຄ ມື້ໜ້າອີກ 2 ມື້ 3 ມື້ແຫຼະ 3-4 ມື້ແຫຼະ ປະມານນີ້ ຈັ່ງຊິເອົາລໍ້ມາໃຫ້ເພິ່ນ ຕີນລໍ້ ຕີນລໍ້ໃຫ້ເພິ່ນປ່ຽນ. ກະແຈຫຍັງນີ້ 21 ບໍ່? 21. ເອົາ ຫັນແຕ່ທາງພຸ້ນບໍ່? ທາງນີ້ບໍ່ໄດ້ຈັບບໍ່? ຫັນແຕ່ເບື້ອງນີ້. ເບື້ອງນີ້ກະເຂົາເອົາຄີມລັອກຈັບເອົາ. ເອົາ ກໍຢູ່ແລ້ວເນາະ. ຫັນເຂົ້າແໜ້ນແລ້ວບາດນີ້ ໄປງ່າຍແລ້ວບາດນີ້ ໂຕນີ້ກໍໄດ້. ແຕ່ວ່າກໍໄປງ່າຍແລ້ວ ແຕ່ວ່າ ຫ້ວຍ ຄັນເພິ່ນຊື້ມາກໍໃຊ້ຄືເກົ່າເນາະ. ກໍໃຊ້ຄືເກົ່າ. ເພາະວ່າໂຕນີ້ມັນ ອັນນີ້ເດ້ ພີ່ນ້ອງ ນີ້ ໂຕນີ້ມັນແບບ ມັນເດ້ ຜູ້ ກໍລຳບາກຢູ່ໃດ໋. ເອົາເຊືອກຫຍິບເອົາ ສີ່ຮູນີ້ ແລ້ວກໍເອົາເຊືອກຫຍິບເອົາ. ຫຍິບແລ້ວກໍຂາດ. ອັນນີ້ຫາກໍຂາດມື້ວານນີ້. ເອີ ເພິ່ນເອົາຫຍັງ ເອົາລວດ ເອົາລວດໃນສາຍໄຟຫັ້ນເດ້. ເອົາທອງແດງຫັ້ນຫຍິບໃຫ້. ທອງແດງມັນອັນນັ້ນຢູ່ແລ້ວເນາະ. ມັນເປັນອາລູມິນຽມແດ່ ມັນຫັກໄປຫັກມາແລ້ວມັນຫັກ ມັນຂາດມື້ວານນີ້ບາດນີ້. ໂອ້ ແລ້ວກໍຍັງບໍ່ໄດ້ຫຍິບອີກບາດນີ້. ກໍວ່າຊິຊອກຫາເຊືອກເອັນບາດນີ້ມາຫຍິບເບິ່ງບາດນີ້ ມັນຊິທົນກວ່າເຊືອກຂຽວເຮົາບໍ່ບາດນີ້. ທີ່ຜ່ານມານະເອົາເຊືອກຂຽວຫຍິບເອົາ ມັນບໍ່ເຫິງ ໄດ້ຫ້າຫົກມື້ຂາດ. ມາແລ້ວກໍເອົາທອງແດງບາດນີ້ ເອົາທອງແດງກໍຄືກັນ ຫ້າຫົກມື້ຂາດອີກ. ເວົ້າແລ້ວລືມເວົ້າເລື່ອງອັນນັ້ນເນາະ ເຫັນແມ່ເພິ່ນວ່າຢູ່ ນ້ຳບາດານເຈົ້ານີ້ກິນບໍ່ໄດ້ ມັນຈືດ ເພິ່ນວ່າເຮັດຈັ່ງໃດວະ ຕັກໃສ່ໂອ່ງ ຕັກໃສ່ໂອ່ງໄວ້ ເຮົາພັດບໍ່ມີໂອ່ງເນາະ. ເຮົາກໍບໍ່ມີໂອ່ງ ເຮົາກໍກິນຢູ່ຄູ່ມື້ນີ້ ດຽວນີ້ເຮົາກໍຍັງກິນຢູ່. ຈຳເປັນຍາມບໍ່ມີກໍຈະກິນນ້ຳບາດານ. ຄືດຽວນີ້ກໍກິນຢູ່ ເມຍກໍຫາກໍມາແລ້ວກໍໄປຕັກນ້ຳສ້າງ ບໍ່ໄດ້ໄປ ມັນແດດ ເພິ່ນວ່າມັນແດດແຮງແລ້ວບໍ່ໄປວ່າ ຖ້າມື້ແລງຈັ່ງໄປວ່າ. ແລ້ວກໍກິນນ້ຳຕົວນີ້ແຫຼະຖ້າ ຫວ່າງກິນນີ້ກໍສູບໃສ່ຢູ່ ຫວ່າງກິນ ສູບໃສ່ກະຕິກ. ເພິ່ນວ່າຕັກໃສ່ໂອ່ງໄວ້ ແລ້ວກໍເອົາຫຍັງວະ ເຄີຍເຫັນບໍ່ ກ້ອນອັນນັ້ນນະ ກ້ອນຫຍັງວະ ກ້ອນສົ້ມຫັ້ນນະ. ເຄີຍເຫັນ ເພິ່ນເອົາກ້ອນສົ້ມ ເອົາກ້ອນສົ້ມມາແຊ່ ມາແຊ່ ແຊ່ໃຫ້ປະມານ 5 ນາທີບໍ່ ຮອດບໍ່ບຸເນາະ. ແຊ່ປະແລ້ວໃຫ້ມັນ ແຊ່ໄວ້ປະມານ 5 ນາທີ ແລ້ວເອົາຂຶ້ນມາ ແລ້ວກະກິນໄດ້. ເອົາໄປຕົ້ມກ່ອນ ເອົາໄປຕົ້ມກ່ອນຈັ່ງກິນ. ໂອ້ ຄ້າຍໆວ່າຕັກຂຶ້ນມາແລ້ວເອົາກ້ອນສົ້ມແຊ່ ແຊ່ແລ້ວຄ່ອຍໄປຕົ້ມ. ຫຼາຍຂັ້ນຕອນຢູ່ໃດ໋. ຫຼາຍຂັ້ນຕອນ ແລ້ວມັນກະ ຄັນເຮົາກິນແບບນັ້ນນະ ມັນກະຮັກສາບຳລຸງສຸຂະພາບເຮົາ ເພາະວ່າມັນດີຕໍ່ສຸຂະພາບ. ຄັນຊັ້ນເຮົາກໍ ຄັນວ່າຊື້ນ້ຳກໍໃຫ້ຊິຊື້ຕະຫຼອດ ມັນກໍ ບໍ່ໄຫວ ແຫຼະ ບໍ່ໄຫວແຫຼະ. ຫຼືຕັກຂຶ້ນມາແລ້ວໃສ່ໂອ່ງດິນເນາະ ມັນຊິອັນນັ້ນຄືເກົ່າບໍ່? ມັນຊິຈືດຄືເກົ່າບໍ່? ບໍ່ຈືດອ້າຍ. ບໍ່ຈືດບໍ່? ແມ່ນ. ມັນກໍຄືເກົ່າ ຄືເວົ້າວ່ານ້ຳບາດານເຮົານີ້ ກິນໂລດ ມັນກໍປົກກະຕິ ມັນກໍພໍກິນຢູ່. ໂອ້ ຄັນວ່າ ຄັນໃສ່ໂອ່ງດິນ ມັນກໍບໍ່ໄດ້ເຄັມ. ອໍ ມັນກໍປົກກະຕິຢູ່ ມັນກໍກິນແຊບດີຢູ່ນະ. ເວົ້າງ່າຍໆກໍໄດ້ ເພາະວ່າມັນກໍ ແຕ່ບາງບໍ່ມັນກໍຊິເປັນນ້ຳເຄັມເນາະ. ແມ່ນໆ ແຕ່ບໍ່ຂອງເຮົານີ້ກໍບໍ່ເຄັມ ກໍພໍກິນຢູ່ ກິນກໍພໍກິນຢູ່ ກິນກໍມັນກໍກິນແລ້ວຢູ່. ໂອ້ ກໍຈັ່ງວ່າເຮົາກໍກິນ ເພາະຄັນມີໂອ່ງນີ້ ຈັກມັນບໍ່ມີໝ່ອງຂາຍເນາະ. ຄືເອື້ອຍ ອັນນ້ອງເພິ່ນວ່າຕັກໃສ່ໂອ່ງແລ້ວກິນໄດ້ສ່ຳກັບນ້ຳບໍ່. ເພາະວ່າມັນເປັນດິນເນາະ ໂອ່ງມັນກະດູດຄວາມຈືດໆອອກມາ ມັນກະດູດຄວາມຈືດຫາຍໄປເບິດ ແລ້ວກະເຫຼືອແຕ່ນ້ຳ ລົດຊາດນ້ຳຂອງແທ້ບາດ. ຄັນບໍ່ໃສ່ໂອ່ງ ໄປໃສ່ຖັງພລາສຕິກ ອາດຈະຈືດຄືເກົ່າເນາະ. ແມ່ນ. ມັນບໍ່ແມ່ນດິນເດ້ ຄັນເປັນໝໍ້ດິນ ໂອ່ງດິນນະ ມັນຊິເອີ້ນວ່າ ມັນຊິຂ້າ ຈັກອີ່ຫຍັງແຫຼະ ມັນຊິເປັນທຳມະຊາດໂລດນະ. ນັ້ນແຫຼະ ໃຜເປັນເນາະ ແຕ່ວ່າແມ່ເພິ່ນກໍວ່າເອົາກ້ອນສົ້ມ ຢູ່ບ້ານເຮົາມີຂາຍບໍ່ ກ້ອນສົ້ມ? ຢູ່ບ້ານເຮົາບໍ່ມີຂາຍໄດ້ ມີແຕ່ຢູ່ເມືອງ. ມີແຕ່ຢູ່ເມືອງ. ແຕ່ຢູ່ເມືອງຫາ ເມືອງເຮົາຈະ ຈັກຊິມີບໍ່ເນາະ ບໍ່ເຄີຍຊື້. ກ້ອນສົ້ມ ຄັນວ່າເພິ່ນວ່າກ້ອນສົ້ມນີ້ ເຮົາກໍເຄີຍໃຊ້ແຕ່ຢູ່ປະເທດອື່ນ ເວົ້າແບບຊັ້ນຊະ. ປະເທດໄທຂ້ອຍກໍເຄີຍໃຊ້ຕະຫຼອດດອກ. ຖູກະໂຕ. ຖູກະໂຕ. ປະເທດໄທນະ ໝູ່ວ່າເອົາສົ້ມແກງເດີ ນ້ຳມັນຫຍັງຫັ້ນນະ. ກ່ອນຊິລ້າງເຄື່ອງເຂົາຫັ້ນນະ ເຂົາໃຫ້ມັນສະອາດເນາະ. ແມ່ນ. ກໍເຄີຍເຮັດເຄີຍແກງຢູ່ ເຮົາເຄີຍໃຊ້ແຕ່ຢູ່ຕ່າງປະເທດ ແຕ່ຢູ່ລາວເຮົານີ້ກໍ ຫ້ວຍ ຫາຊື້ຍາກ ເວົ້າງ່າຍໆຊະ ຢູ່ບ້ານເຮົານີ້ ຂ້ອຍຍັງຄິດຍາກ ຄັນຊິຫາຊື້ຫຍັງສັກຢ່າງນີ້ ຕ້ອງແບບ ມີຢູ່ບໍ່ ມີຢູ່ບໍ່ ມັນເປັນແບບ ຕ້ອງຄິດກ່ອນນະ. ມັນເປັນແນວຄິດໜັກແຫຼະເນາະ. ເປັນແນວຄິດໜັກທີ່ສຸດ ຄັນວ່າຊິຊື້ເຄື່ອງຢູ່ບ້ານເຮົາ ຂະໜາດຢູ່ໃນໂຕແຂວງສະຫວັນນະເຂດນີ້ກໍ ກໍເບິ່ງເຮົາ ຈັກຊິໄປຊື້ຢູ່ໃສ. ໄດ້ເງິນນຳອ້າຍມື້ນັ້ນນະ ໄປເບິ່ງໄດ້ຍັງຄິດຍາກ. ເຫັນຢູ່ໃນເຟສນີ້ ໃນເຟສນະວ່າລາຄາອັນ 300,000 ກວ່າກີບ. ເບິ່ງໃນເຟສແລ້ວເຫັນ ຢູ່ເມືອງເຮົາກໍຕ້ອງມີ ຄິດໃນໃຈນະ ເພາະມັນກໍມີຮ້ານສົ່ງເຄື່ອງ ເຂົາສົ່ງມາແຕ່ວຽງກໍມີຢູ່ນະ. ຄິດເຖິງເຕີບ ບັດໄປຖາມໄປກໍມີ ມັນຫາກບໍ່ແມ່ນລາຄານັ້ນຕິບາດນີ້ ມັນລ້ານປາຍ. ເຄື່ອງນະມີ ແຕ່ລາຄາຄົນລະແບບເລີຍ. ລາຄາມັນຄົນລະແບບເລີຍ ບາດນີ້ເງິນບໍ່ພໍບາດນີ້. ແມ່ນ ກໍຈັ່ງວ່າແລ້ວເລີຍ ເລີຍບໍ່ໄດ້. ເອີ ຕະ ລ້ານຊາວ. ເຄື່ອງໃນເຟສກັບເຄື່ອງຕົວຈິງບໍ່ຄືກັນເວີຍພີ່ນ້ອງ. 1,020,000. 1,020,000 ເປັນໄດ້ຈຸ່ມ ໄດ້ກັບສາຍໄຟຕິດກັບໄດ້ຫັ້ນແຫຼະ ໄດ້ເບິດສ່ຳນັ້ນແຫຼະ. ເອີ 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 ເອົາ ຈັ່ງວ່າກັນຕົວນັ້ນ. ຕອນນີ້ເພິ່ນກໍຍັງໃຊ້ໄດ້ປົກກະຕິຢູ່ ເທື່ອໜ້າເທື່ອໃນບໍ່ແນ່. ເອີ ກັບອີ່ຫຍັງກໍແມ່ເພິ່ນວ່າ ເລື່ອງເຈົ້າປວດຟັນນີ້ ລອງເອົາເກືອຖູເຊົ້າແລງ ເຊົ້າແລງ ບາງເທື່ອມັນດີ ມັນຊິໄປ ຊິວ່າຈັ່ງໃດແຫຼະ ເອີ ມັນໄປຮັກສາຮາກມັນເນາະ. ເອີ ບໍ່ ກໍລອງເບິ່ງ ເອີ ລອງເບິ່ງ ເຮັດລອງເບິ່ງແຫຼະ. ເອີ ລອງຕາມແມ່ເພິ່ນວ່າ ເອົາອັນນີ້ແຫຼະ ເກືອ ຖູບ້ວນປາກດ້ວຍເກືອ ດຽວມັນໄປຂ້າແບັກທີເຣຍ ຂ້າແບັກທີເຣຍໃນປາກ. ດຽວມັນເຮັດໃຫ້ແຂ້ວແຂງແຮງຂຶ້ນ. ແມ່ນ. ລອງເບິ່ງ ລອງເບິ່ງ. ເອົາ ໄປພີ່ນ້ອງ ມື້ນີ້ກໍຊິສ່ຳນີ້ແຫຼະ ມາບອກເພິ່ນກ່ຽວກັບເສົານີ້ແຫຼະ ເອີ ໃຫ້ເພິ່ນຫາໃຫ້ໂລດ. ດີໄດ໋ ໝ່ອງນີ້ຖືກໄດ໋ ພີ່ນ້ອງ. ແຖວຢູ່ບ້ານບ່າວນົງກໍ ໂອ້ ເສົາລະ 500 ນີ້ບອກເລີຍວ່າ ອັນນີ້ເສົາ 500 ເສົາຫຼ່ຽມເດ້ເນາະ. ເສົາແບບເຮືອນ ແບບເຮືອນ ແບບເຮືອນ ແມ່ນ ຄັນວ່າໜ້າບໍ່ໄດ້ໃຫຍ່ ກໍໃຫຍ່ເຕີບເດ້ເນາະ. ໜ້າໄດ້ບໍ່ 12 ຫຼື 15? ມັນຊິຕົກຢູ່ 15. ໂອ້ ໜ້າ 15 ນີ້ ບໍ່ໄດ້ ໝູ່ຍັງເອົາ 500 4 ເມັດກວ່າ. ບ້ານຂ້ອຍນີ້ ໂອ້ ບໍ່ແມ່ນຕັ້ງເວົ້າ. ເອີ ເຫັນວ່າໝູ່ຊິຊ່ອຍນີ້ແຮງຄັກ. ເອີ ແຮງໂພໂລ ກໍບໍ່ຕິກັນ. ບໍ່ຕິກັນເນາະ ເວົ້າເລື່ອງຫາກິນໃຜມັນ ຫາກິນໃຜມັນກໍແມ່ນຢູ່. ເພິ່ນກະ ຈັກຊິວ່າຈັ່ງໃດລະເນາະ. ເຂົາກໍບໍ່ໄດ້ຄິດຄືເຮົາຜູ້ຊ່ອຍໃດ ຜູ້ຫາເງິນນີ້ເນາະ. ເອີ ເຂົາກະຈັ່ງວ່າແຫຼະເນາະ ໄປພີ່ນ້ອງ. ເອົ້າ ມື້ນີ້ກະຊິສ່ຳນີ້ກ່ອນອ້າຍ. ເອີ ເອົາ ມື້ໜ້າມື້ໃນ ສະບາຍດີພໍ່ແມ່ ເອີ ພີ່ນ້ອງ ເອົາ ສະບາຍດີ ຊົມຮັບເບິ່ງ. ໂອເຄ.